ແລ້ວຄົນດັງຂອງວົງການບັນເທີງຫຼາກຫຼາຍຄົນຖືກສະເໜີຊື່ເຂົ້າຮັບລາງວັນອັນຊົງກຽດທາງປະເທດໄທ ກັບລາງວັນ Thailand Digital Award 2020. ສຳລັບຜູ້ທີ່ກຽມເຂົ້າຮັບລາງວັນໃນຄັ້ງນີ້ປະກອບມີຫຼາກຫຼາຍຄົນກັນເລີຍ, ບໍ່ວ່າຈະເປັນ ເທບມະຫາໄຊ ສິດທິລາດ ຫຼື ຕ້າ ເອແພັກ ຜູ້ບໍລິຫານຄ້າຍກ້າວໜ້າ ເອັນເຕີເທນເມັນ, ສິລະປິນນັກຮ້ອງນັກສະແດງ ແລະ ນັກແຕ່ງເພງ, ໄດ້ຮັບລາງວັນສິລະປິນນັກຮ້ອງດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ຄົນຕໍ່ມາເປັນໜຸ່ມຄຳເພົ້າ ບົວພາ ນັກອອກແບບເສື້ອຜ້າເຈົ້າຂອງຮ້ານຄຳເພົ້າສັ່ງໄດ້, ໄດ້ຮັບລາງວັນນັກອອກແບບເສື້ອຜ້າດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ສິລະປິນນັກຮ້ອງຄົນຕໍ່ມາ ວັນນະເສີມ ສີສົມບັດ ຫຼື ໜຸ່ມເທເລີ ສິລະປິນນັກຮ້ອງນາຍແບບ ໄດ້ຮັບລາງວັນນັກສະແດງດາລາຊາຍດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ສຳລັບສາວງາມຄົນຕໍ່ມາທີ່ຮັບລາງວັນດັ່ງກ່າວເປັນສາວເຈນນີ ຕົ້ນຄຳ ພົນຈັນເຮືອງ ຜູ້ບໍລິຫານຕົ້ນຄຳໂມເດວລິງ ມິສເວີລາວ 2017 ນາງແບບ ນັກສະແດງ ພິທີກອນ ໄດ້ຮັບລາງວັນດາລາຍິງດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ອິນດູ ສີຫາປັນຍາ ສິລະປິນນັກຮ້ອງນັກສະແດງຊາຍແບບ ໄດ້ຮັບລາງວັນນັກຮ້ອງຊາຍດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ໜຸ່ມເຈົ້າສະເໜ່ຄົນຕໍ່ມາທີ່ຮັບລາງວັນດັ່ງກ່າວ ນະພາສິດ ບຸນວິໄລ ຫຼື ວິນ ສິລະປິນນັກຮ້ອງນັກສະແດງ ແລະ ນາຍແບບ ໄດ້ຮັບລາງວັນນັກສະແດງຊາຍດາວຮຸ່ງດີເດັ່ນ ຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ມາປິດທ້າຍກັນທີ່ນັກຮ້ອງສາວລຸ້ນໃຫຍ່ທີ່ໄດ້ຮັບລາງວັນດັ່ງກ່າວ ຈັນພອນມະນີ ສຸດຕະວົງ ຫຼື ຕຸນດີວາ ຮອງຜູ້ບໍລິຫານຄ້າຍກ້າວໜ້າ ເອັນເຕີເທນເມັນ ຈຳກັດ ແລະ ເປັນສິລະປິນນັກຮ້ອງ ໄດ້ຮັບລາງວັນນັກຮ້ອງຜູ້ສ້າງແຮງບັນດານໃຈໃນຍຸກດິຈິຕອນ. ທັງນີ້ ລາງວັນດັ່ງກ່າວກໍຈະມີການຈັດຂຶ້ນ ແລະ ມອບຮັບກັນໃນວັນທີ 26 ມັງກອນ 2020 ນີ້. ສ່ວນວ່າພາບບັນຍາກາດຈະເປັນຈັ່ງໃດ, ດຽວເຮົາເກັບພາບມາຝາກກັນຕື່ມ ກັບເຫຼົ່າຄົນດັງຂອງວົງການບັນເທີງລາວ ທີ່ເຂົ້າຮັບລາງວັນອັນຊົງກຽດທາງປະເທດໄທ Thailand Digital Award 2020.